ໂອ້ຍ ໂອ້ຍ ພີ່ນ້ອງ ນີ້ໆໆ ຖືກຂາ ຖືກຂາ. ໂອ້ ນົກກະປືດບໍ່? ນົກຫຍັງບໍ່ຈັກນີ້ ນີ້ໆໆ ພີ່ນ້ອງ ເອົາແລ້ວ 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 ມາແລ້ວ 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 ພີ່ນ້ອງ ພີ່ນ້ອງ ມາແລ້ວ ນີ້ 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 ເອົາ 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 ໂອ້ ຖືກນົກໄກ່ນາ ພີ່ນ້ອງເອີຍ ນົກໄກ່ນາ ນົກໄກ່ນາ ມັນໝານ ມັນໝານ ເອົາ ແມ່ນຫຍັງ ແມ່ນຫຍັງ ມາອີກແລ້ວບາດນີ້ ນີ້ ໂອ້ ທັກທາຍສະບາຍດີພີ່ນ້ອງ ດຽວນີ້ພົບພໍ້ກັນຢູ່ຕອນເຊົ້າປະມານ 7 ໂມງ ພີ່ນ້ອງເອີຍ ອອກມາເຂົ້າປ່າດັກນົກຄືເກົ່າເດີ ກໍມາຫາຢູ່ຫາກິນນີ້ແຫຼະ ເພື່ອທ້ອງເພື່ອປາກນີ້ແຫຼະພີ່ນ້ອງ ຫາຢູ່ຫາກິນກໍໄດ້ ເພາະວ່າສູ່ປູ່ສູ່ຍ່າສູ່ພໍ່ເຖົ້າແມ່ເຖົ້າແຕ່ກີ້ກໍເຄີຍພາບ່າວຈັນຫາຢູ່ຫາກິນແບບນີ້ແຫຼະ ແຕ່ສະໄໝແຕ່ກີ້ມັນບໍ່ໄດ້ມີອອກຄລິບພີ່ນ້ອງເອີຍ ບໍ່ມີຄລິບໃຫ້ເບິ່ງເນາະ ແລ້ວບ່າວຈັນກໍເຄີຍວ່າມາຫາກິນ ຫາໜູກໍບໍ່ໄດ້ ຫາປາກໍບໍ່ມີແລ້ວພີ່ນ້ອງ ແຫ້ງໝົດແລ້ວ ເຂົາເຈົ້າດູດນ້ຳດູດໃນອອກຈາກໜອງໝົດ ແລ້ວກໍມີແຕ່ດັກນົກຢ່າງດຽວພີ່ນ້ອງເອີຍ ໄປ ມາດັກນົກນຳບ່າວຈັນເລີຍ. ເອົາພີ່ນ້ອງ ບ່າວຈັນກໍໃສ່ກັບໝົດລະ ບໍ່ມີເຫຍື່ອພີ່ນ້ອງເອີຍ ເພາະວ່າດັກແມງຈີຊອນບໍ່ໄດ້ຫັ້ນນະ ຍັງເຫຼືອກັບຫ້າຫຼັງນີ້ ບໍ່ມີເຫຍື່ອໃສ່ລະ ໄດ້ໃສ່ແຕ່ກັບ 18 ຫຼັງພີ່ນ້ອງເອີຍ ກໍເບິ່ງໜຶ່ງຈັ່ງມາຢາມນຳກັນເນາະພີ່ນ້ອງເນາະ ແຕ່ຕອນນີ້ບ່າວຈັນກໍຈະຍ່າງກັບເມືອກ່ອນ ແລ້ວກໍໂຕທີ່ໃສ່ກ່ອນບ່າວຈັນຈະເບິ່ງເມືອ ບໍ່ມີເຫຍື່ອເລີຍ ເຫຼືອກັບ 18 ຫຼັງ ແລ້ວກໍຕອນສວາຍຄ່ອຍມາເບິ່ງນຳກັນ ແລ້ວບ່າວຈັນກໍຈະຖ່າຍຂຶ້ນເມືອ ແລ້ວໂຕໃດໝານກໍຈະຖ່າຍເບິ່ງ ໂຕໃດບໍ່ໝານກໍຖືວ່າພໍ້ກັນຕອນສວາຍເລີຍເນາະ. ໂອ້ຍ ພີ່ນ້ອງ ມິ້ມແມ ມິ້ມກຳລັງມາຕອມນີ້ນະພີ່ນ້ອງເອີຍ ກຳລັງຈະມາແປງຮັງບໍ່ ຫຼືວ່າຢູ່ໃນນີ້ ບ່າວຈັນກໍບໍ່ຮູ້ເດ້ນະ. ໄປ ເຮົາຈະໄປເບິ່ງ ແລ້ວກໍໃຫ້ມັນຢູ່ນີ້ແຫຼະ ມື້ໜ້າເຮົາຈຶ່ງຈະມາເບິ່ງວ່າມັນມີຮັງບໍ່ ຫຼືວ່າຫາກໍມາຢູ່ບໍ່ນີ້ ເຕັມໝົດເລີຍພີ່ນ້ອງເອີຍ ເຫັນບໍ່? ເອົາ ສະບາຍດີພີ່ນ້ອງ ຕອນນີ້ບ່າວຈັນອອກພາພີ່ນ້ອງມາຢາມກັບເດີ ເພາະວ່າມາເຊົ້າໜ້ອຍໜຶ່ງມື້ນີ້ນະ ເພາະວ່າຄາວຽກແດ່ ແລ້ວກໍດຽວນີ້ປະມານ 11 ໂມງນີ້ບໍ່ພີ່ນ້ອງເອີຍ ມາເຊົ້າ ແຕ່ວ່າບ່າວຈັນວ່າ 11 ໂມງກໍ ຄັນວ່າຖ້າມີນົກນະ ໜ້າຈະຖືກຢູ່ຫັ້ນນະ ຄັນບໍ່ມີກໍປະດົນ ປະດົນຫຼາຍກໍຖືວ່າມົດສົ້ມນະ ມົດແດງ ຂຶ້ນຕອມໝົດ ຕອມເຫຍື່ອ ນົກກໍບໍ່ລົງກິນເລີຍ. ໄປເບິ່ງຫຼັງແລກກໍຢູ່ນີ້ແຫຼະ ລວດເກັບເລີຍຊະ ເຫຍື່ອກໍບໍ່ມີເດ້ ຄັນມີນົກກໍຈະຖືກຫັ້ນລະ. ໂອ້ ລັນຢູ່ເດ້ ນີ້ວ່າລະ ລັນບໍ່ຖືກອີກ. ລັນລະນີ້ ຫຼັງແລກກໍລັນຢູ່ ລັນບໍ່ຕິດ ເອີຍ ເສຍດາຍເນາະ ລັນຟາວແລ້ວ. ຢູ່ແຖວນີ້ໃສ່ຢູ່ຫ້າຫຼັງ ແຕ່ຫຼັງໜຶ່ງເກັບລະ ຍັງເຫຼືອສີ່ຫຼັງ. ຊິໝານບໍ່? ໂອ້ ຫຼັງນັ້ນຍັງບໍ່ລັນ ຍັງຢູ່ຄືເກົ່າພີ່ນ້ອງເອີຍນີ້. ເບິ່ງໄປກໍເຫັນລະ ຂໍອະນຸຍາດມາເກັບກ່ອນ ຢູ່ໃນພຸ້ນລະນີ້ ນີ້ ກໍບໍ່ຮູ້ວ່າເຮົາມາເຊົ້າລະເປັນບໍ່ ຫຼືວ່າບໍ່ມີນົກກໍບໍ່ຈັກ. ໄປ ຍັງເຫຼືອສອງ ຍັງເຫຼືອສາມຫຼັງ ສາມຫຼັງຊິຖືກບໍ່ຈັກໂຕນີ້? ຊິໝານຢູ່ບໍ່ຈັກໂຕຈັກໃດນີ້? ເກັບຫຼັງນີ້ກ່ອນ. ໂອ້ ບໍ່ລັນເດີພີ່ນ້ອງເອີຍ ເຮົາໃສ່ບ່ອນເກົ່າເນາະ ຫຼາຍເທື່ອແລ້ວກໍນົກຈະແມ່ນຮູ້ລະ ບໍ່ລັນຢູ່ຄືເກົ່າ ຫຼືວ່າເຮົາມາເຊົ້າກໍບໍ່ຈັກ ຍັງຢູ່ຄືເກົ່າຢູ່. ເບິ່ງຫຼັງທີສີ່ເບິ່ງດູ. ໂອ້ ບໍ່ລັນພີ່ນ້ອງ ຍັງຢູ່ຄືເກົ່າຢູ່. ນົກບໍ່ລົງພີ່ນ້ອງ ບໍ່ມີນົກ ເພາະວ່າເຂົາມາຖາງຫຍ້າເດ້. ຫຼັງທີຫ້າລັນພີ່ນ້ອງເອີຍ ລັນບໍ່ຕິດ. ໂອ້ ມາ ອ້າຍ ແມ່ນແມງອັນນີ້ພີ່ນ້ອງ ແມງຈິປອມ ແມງຈິປອມມາຖືກ ມັນລັນລະ. ໄປເບິ່ງຈຸດນີ້ນຳກັນເບິ່ງດູ. ເມື່ອກີ້ຫ້າຫຼັງບໍ່ໄດ້ຈັກໂຕຊ້ຳພີ່ນ້ອງເອີຍ. ລັນເປົ່າຫຼັງໜຶ່ງ ລັນເພຫຼັງໜຶ່ງ. ໂອ້ ນົກຍັງບໍ່ທັນອອກບໍ່ພີ່ນ້ອງ? ຍັງກາງຄືເກົ່າຢູ່ໃດ໋. ໂອ້ ສຽງນົກບໍ່? ຊວດໆຢູ່ ນີ້ ຍັງກາງຢູ່ພີ່ນ້ອງເອີຍ. ຢູ່ນະ ໝົດຄືນລະພີ່ນ້ອງ ປະດົນກໍບໍ່ໄດ້ນັ້ນນະ. ເອົາ ພີ່ນ້ອງໄປຕໍ່. ໂອ້ ມື້ນີ້ຍັງບໍ່ໄດ້ໝານພໍໂຕເດີ ເກັບກັບຫົກຫຼັງລະ ຍັງເຫຼືອກັບ 12 ຫຼັງຊື່. ຈັກຈະໝານບໍ່ມື້ນີ້? ໝານຈັກໂຕຈັກໃດ. ໂອ້ ໂອ້ ແມ່ນຫຍັງວະ? ໂອ້ຍ ພີ່ນ້ອງ ນີ້ໆໆ ຖືກຂາ ຖືກຂາ. ໂອ້ ນົກກະປືດບໍ່? ນົກຫຍັງບໍ່ຈັກນີ້ ນີ້ໆໆ ພີ່ນ້ອງ. ເອົາແລ້ວ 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 ໝານແລ້ວ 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 ພີ່ນ້ອງ ພີ່ນ້ອງ ໝານແລ້ວ. ນີ້ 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 ເອົາ ເອົາ ເອົາ. ໂອ້ ຖືກນົກໄກ່ນາພີ່ນ້ອງເອີຍ ນົກໄກ່ນາ ນົກໄກ່ນາ. ໝານໆ ໝານໆ. ເອົາ ເອົາ ເອົາ. ໂອ້ຍ ພີ່ນ້ອງ ໄປແລ້ວເດ້. ໂອ້ ພີ່ນ້ອງ ຂາດໄປແລ້ວ. ເອົ້າ ຫຼຸດໄປເລີຍພີ່ນ້ອງເອີຍ ນີ້. ໂອ້ຍ ເສຍດາຍເນາະ ນີ້ ຖືກປາກພີ່ນ້ອງເອີຍ. ໂອ້ ປາກກິດແລ້ວກໍໄປວັບ. ແຕ່ວ່າມັນກໍກິນອາຫານບໍ່ໄດ້ແລ້ວພີ່ນ້ອງເອີຍ. ໂອ້ ເສຍດາຍ ເສຍດາຍ ເຫັນໂຕຢູ່ນົກໄກ່ນາພີ່ນ້ອງເອີຍ ນີ້. ໂອ້ ປາກກິດເລີຍ ນັ້ນ ໄປເສີຍ ແລ່ນໄປຢູ່ນີ້ແຫຼະພີ່ນ້ອງເອີຍ. ໂອ້ ເສຍດາຍເອີຍ ໃຫຍ່ຢູ່. ໂອ້ ນົກໂຕນີ້ມັນຈະຕາຍຢູ່ພີ່ນ້ອງ ນົກໄກ່ນານະ ເພາະວ່າມັນກິນອາຫານບໍ່ໄດ້ລະ ສົບມັນ ສົບຂາດແລ້ວເດ້ ສົບຂາດແລ້ວໄປແລ້ວ. ໂອ້ ຕາຍກູບາດນີ້ນີ້. ໂຕນີ້ນີ້ບໍ່ລັນຊ້ຳ ຢູ່ນີ້ບໍ່ລັນ. ຊຸດກ່ອນໆ ບ່ອນນີ້ໄດ້ນົກກະປືດເດ້ ບ່ອນນີ້ນີ້. ດຽວນີ້ມັນຈະຍ້າຍມານີ້ ບໍ່ຖືກຊ້ຳພີ່ນ້ອງເອີຍ. ເກັບກ່ອນເດີ. ໂອ້ ໝານໂຕໜຶ່ງກໍອອກອີກແລ້ວພີ່ນ້ອງເອີຍ ໝານໂຕດຽວອອກອີກແລ້ວ. ນີ້ເດີ ອັນນີ້ກໍຍັງບໍ່ລັນຊ້ຳໃດ ຍັງຢູ່ຊື່ໆ. ໂອ້ ບໍ່ມີນົກຫວາ ນີ້ ໂຕນີ້ເຫຍື່ອຍັງດີຢູ່ ນີ້. ໄປ ຍ່າງໄປຕໍ່ເບິ່ງກ່ອນເດີ. ໂອ້ຍ ຍັງບໍ່ໄດ້ໝານຈັກໂຕເທື່ອເດີພີ່ນ້ອງເອີຍ ຍັງບໍ່ໝານເທື່ອພີ່ນ້ອງ. ນົກກະປູດກໍຮ້ອງຢູ່ນະ ປູດ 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 ປູດນີ້ ແຕ່ບໍ່ລົງນີ້ ຍັງຢູ່ຄືເກົ່າຢູ່. ເກັບກ່ອນ ເກັບກ່ອນ. ໄປຕໍ່ພີ່ນ້ອງເອີຍ ກັບບ່າວຈັນກໍຈະໝົດແລ້ວໃດ໋ນີ້. ໂອ້ຍ ຍັງບໍ່ມີໝານຈັກໂຕ ພີ່ນ້ອງເອີຍ. ໃສ່ຢູ່ນີ້ກໍຫຼັງໜຶ່ງ ນົກກະປູດກໍຮ້ອງຢູ່ນະ ແຕ່ໄປທາງໃດວະ? ນີ້ ອັນນີ້ກໍບໍ່ລັນຊ້ຳ. ໂອ້ຍ ລັນຢູ່ ລັນບໍ່ຕິດເວີຍ. ເອົາອີກແລ້ວພີ່ນ້ອງເອີຍ ນັ້ນ ຖືກແມງອັນນ່າ ຈິປອມອີກລະ. ໂອ້ຍ ແມງຈິປອມຫຼາຍຂະໜາດເລີຍ. ນີ້ ຫຼັງນີ້ ນີ້ ນີ້ ເຫັນແລ້ວນົກກະປືດ ນີ້ ເສັດ ນີ້ ຍັງບໍ່ທັນຕາຍພີ່ນ້ອງເອີຍ. ຫື ເຫັນແລ້ວບໍ່ບາດນີ້ນະ ກືດໆຢູ່. ຫື ຫື ແມ່ນຫຍັງ ແມ່ນຫຍັງ ມາອີກແລ້ວບາດນີ້ນະ ນີ້. ໂອ້ ສຽງກືດໆຢູ່. ໂອ້ ຢ້ຽມມາກເລີຍ ນີ້ ມາແລ້ວ ມາແລ້ວ ຍັງບໍ່ທັນຕາຍນີ້ ນັ້ນ ພີ່ນ້ອງ ກົດກ່ອນເນາະ ຍືດສົບ ໂອ້ ພີ່ນ້ອງ ໄປແລ້ວ. ນຳກ່ອນ ນຳກ່ອນ. ໂອ້ຍ ກັບກໍໄປເລີຍພີ່ນ້ອງເອີຍ ຕາຍ ເຮັດນົກອອກຊ້ຳ. ນົກອອກຊ້ຳ ນົກກະປູດອອກລະ. ຫຼັງນີ້ບໍ່ລັນ. ໂອ້ ພີ່ນ້ອງ ນົກກະປືດອອກ ຫາກເລີ່ມເຖິງນີ້ ຂົນສະຢູ່ນີ້ພີ່ນ້ອງເອີຍ ກໍຈະໄດ້ມັນບໍ່ ບ່າວຈັນຈະນຳເບິ່ງກ່ອນເດີ. ນັ້ນ ໂອ້ຍ ແກ້ເຊືອກເລີຍ ຈັບຫາງຫຼຸດມືພີ່ນ້ອງເອີຍ ຍັງບໍ່ທັນຕາຍດີ. ເຂົ້າໄປນີ້ລະ ວ່າຊິໄດ້ບໍ່ໄດ້ ຂ້ອຍຈະນຳເບິ່ງກ່ອນພີ່ນ້ອງ. ຍ່າງມາກໍໂຕນີ້ກໍຖືກໂຕໜຶ່ງ ແຕ່ຍັງມີໂຕໜຶ່ງພີ່ນ້ອງ ອອກໂຕໜຶ່ງ ຊອກຫາກ່ອນເດີ. ນີ້ ໂຕໜຶ່ງຖືກຢູ່ນີ້ພີ່ນ້ອງ. ໂອ້ຍ ໂຕນີ້ ອັນນີ້ ພໍດີມາເຈີໂຕນີ້ ໂຕນີ້ກໍຖືກເດ້ພີ່ນ້ອງເອີຍ ສອງແຕ້ມລະ ແຕ່ວ່າໂຕໜຶ່ງອອກໄປ ນຳຍັງບໍ່ເຫັນເທື່ອ ເຫັນແລ້ວ ໂອ້ ແລ່ນອອກໄປຢູ່ຫັ້ນພີ່ນ້ອງເອີຍ. ຊອກເບິ່ງກ່ອນເດີ ບ່າວຈັນ ມັນມາແຕ້ມນີ້ເດ້. ໂອ້ ມັນໄປທາງກັບເລີຍນະພີ່ນ້ອງ ປີ້ກັບໄປເລີຍ. ບ່າວຈັນເຫັນຢູ່ຫັ້ນ ມັນມາຄາຢູ່ຫັ້ນ ມັນແລ່ນມາທາງນີ້ ປຸບໆໆ ໄປ ຈະນຳເບິ່ງກ່ອນ ມັນໄປບໍ່ໄດ້ລະ ມັນເຈັບປາກລະພີ່ນ້ອງເອີຍ. ພີ່ນ້ອງ ບໍ່ໄດ້ລະ ບ່າວຈັນໄລ່ມາຮອດຢູ່ພີ້ ຈະແມ່ນມັນຫຼຸດກັບແລ້ວ ບ່າວຈັນບິນຂຶ້ນໄປເລີຍ ບ່າວຈັນກໍບໍ່ທັນເລີຍພີ່ນ້ອງເອີຍ. ໂອ້ ເສຍດາຍ ໄດ້ຈັບແຕ່ ພໍໄດ້ຈັບຕົວຊື່ໆ ແຕ່ວ່າຍັງໄຄນະ ໝານແຕ້ມໜຶ່ງ ຈະແມ່ນໂຕອອກໄປຫັ້ນແມ່ນໂຕຜູ້ນະພີ່ນ້ອງ ເປັນໂຕຜູ້ ແລ້ວກໍໂຕທີ່ໄດ້ຫັ້ນແມ່ນໂຕແມ່ ໂຕນີ້ຍັກໃຫຍ່ໜ້ອຍໜຶ່ງ. ໂອ້ ໄລ່ນົກຈົນເມື່ອຍ ອັນນີ້ບໍ່ລັນຊ້ຳ. ໄປເບິ່ງຢູ່ຫຼັງໃນຫຼັງໜຶ່ງ ຈະໝົດລະ ແລ້ວກໍຈະໄປຊອກເບິ່ງກັບອີກກ່ອນ. ໂອ້ ຫຼັງນີ້ ຫຼັງນີ້ບໍ່ລັນ ຢູ່ຄືເກົ່າ. ໄປ ຍັງເຫຼືອຫຼັງດຽວສຸດທ້າຍລະ ໄປຫາເບິ່ງກັບກ່ອນ ຫຼືວ່ານົກປີ້ໄປກໍບໍ່ຈັກ ຫຼືວ່າຈັ່ງໃດກໍບໍ່ຈັກລະ. ໂອ້ ບໍ່ລັນອັນນີ້ກໍໄດ້ ເກັບກ່ອນພີ່ນ້ອງເອີຍ. ບ່າວຈັນເຈັບຕີນນະພີ່ນ້ອງ ມັນມີປ່າໜາມ ມັນຫຼາຍໂພດພີ່ນ້ອງເອີຍ. ນີ້ ປ່າແບບນີ້ໄປບໍ່ໄດ້ ນົກນະມັນລອດໄປແລ້ວ ປຶບປັບ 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 ໄປເລີຍ. ແຕ່ບ່າວຈັນກໍໄລ່ບໍ່ທັນ ຫີນສອງເທື່ອຢູ່ ຄັນມີໄມ້ຕີກໍຈະໄດ້ຢູ່ ອັນນີ້ບໍ່ໄດ້ນີ້. ບ່າວຈັນຂໍອະນຸຍາດນີ້ ເຈັບປວດຕີນນີ້ນະ ເກີບກໍຊຸບບໍ່ໄດ້ເວີຍ ບໍ່ໄດ້ຊຸບເກີບບວກ. ມື້ເຊົ້າຊຸບມາຢູ່ ເຈັບຕີນ ກໍເລີຍວ່າບໍ່ຊຸບເລີຍ. ໄປຫາກັບອີກກ່ອນ. ຂໍອະນຸຍາດໄປເບິ່ງກັບກ່ອນເດີພີ່ນ້ອງເອີຍ. ກັບມັນຍັງຕົກຢູ່ຫັ້ນ ບໍ່ຕົກໃສບໍ່ຮູ້ລະ. ເອົາ ສະບາຍດີພີ່ນ້ອງ. ໂອ້ ມື້ນີ້ນີ້ຜິດເລີຍ ຜິດເລີຍ ຜິດຫວັງເລີຍ ທີ່ວ່ານົກນ້ອຍນີ້ບໍ່ຕິດພີ່ນ້ອງເອີຍ. ຕິດນົກໃຫຍ່ສາມໂຕ. ໂຕທຳອິດກໍແມ່ນນົກອັນນ່າ ນົກນ້ຳຫັ້ນນະພີ່ນ້ອງ. ອັນນັ້ນໂຕໜຶ່ງ ນົກໄກ່ນາຫັ້ນເດ້ພີ່ນ້ອງເອີຍ. ກຳລັງຖືກລະຕິດຢູ່ ເພິບ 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 ມັນຕິດສົບພີ່ນ້ອງ. ບ່າວຈັນກຳລັງແລ່ນເຂົ້າໄປ ມັນມີຍຸມເດ້ ຈະໄປເອົາ ສົບຂາດ ໄປເລີຍ. ໄດ້ແຕ່ກັບຄືນ ຍາມໄປຢູ່ນີ້ ຕິດນົກກະປືດອີກພີ່ນ້ອງເອີຍ ນົກກະປືດເນາະ. ໂອ້ຍ ກຳລັງພຸບໆໆໆຢູ່ ຍັງບໍ່ທັນຕາຍນະ. ບ່າວຈັນກໍແລ່ນເຂົ້າໄປ ຢ້ານມັນເອົາເລັບມັນ ຢ້ານມັນຈະຫວັກເຮົາຫັ້ນນະ. ບ່າວຈັນກໍຢ້ານເຈັບເດ້ ແລ້ວກໍແລ່ນແກ້ເຊືອກ ແລ້ວຈະປົດຈາກປາກ ແລ້ວຫຼຸດມືບາດນີ້ນະ. ຫຼຸດມືແລ້ວກໍແມ່ນຈັບແຕ່ຫາງ ແລ້ວກໍພຶບໄປເລີຍ ໄລ່ບໍ່ທັນພີ່ນ້ອງເອີຍ. ແຕ່ວ່າມັນປານອັນນັ້ນໂພດ ມັນປານໜາມ ໄປບໍ່ໄດ້. ບ່າວຈັນກໍບໍ່ໄດ້ຊຸບເກີບບວກນະ ຊຸບເກີບບວກມັນເຈັບຕີນ ແລ້ວກໍຊຸບມາບໍ່ໄດ້ພີ່ນ້ອງເອີຍ. ແລ້ວກໍເລາະໄປເລາະໄປ ແລ້ວພໍດີ ແຕ່ວ່າຕິດສອງໂຕ ແລ້ວໂຕໜຶ່ງມັນຕາຍແລ້ວນີ້ ໄດ້ແຕ່ໂຕດຽວມື້ນີ້ນີ້. ປົກກະຕິແມ່ນນະ ມື້ນີ້ນະຊິໄດ້ ປົກກະຕິນີ້ແມ່ນນົກກະປືດສອງໂຕມື້ນີ້ນີ້ ນົກກະປືດສອງໂຕ ນົກໄກ່ນາໂຕໜຶ່ງ ທີ່ວ່າຈະໝານຫັ້ນນະ. ແຕ່ວ່າ ໂອ້ ອອກສອງໂຕເລີຍພີ່ນ້ອງເອີຍ ທັງສອງໂຕກໍວ່າໂຕໜຶ່ງຫັ້ນສົບກິດ ໂຕໜຶ່ງນະແມ່ນຕິດສົບຄືກັນ ແຕ່ເຈັບໜັກແລ້ວເຂົາກໍຈະ ບາງເທື່ອກໍຈະຕາຍໄປບ່ອນອື່ນຊັ້ນແຫຼະ ເພາະວ່າມັນກິນອາຫານບໍ່ໄດ້ເດ້ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍບໍ່ວ່າກັນເນາະພີ່ນ້ອງເນາະ. ໂອ້ຍ ບ່າວຈັນກໍຄັນໄປຊັ້ນມື້ນີ້ນີ້ສຸດຍອດເລີຍ ໂອເຄ ສາມໂຕ ແຕ່ ໂອ້ ເປັນແຕ່ນົກໃຫຍ່ໝົດ ນົກນ້ອຍບໍ່ຕິດຈັກໂຕເລີຍ ໄດ້ແຕ່ນົກກະປືດໂຕດຽວ. ເອົາ ສຳລັບຄລິບນີ້ກໍເຂົ້າມາເບິ່ງຄລິບບ່າວຈັນ ບ່າວຈັນກໍຂໍອວຍພອນໃສ່ໃຫ້ບັນດາ FC ແລະ ພີ່ນ້ອງທາງຝັ່ງລາວ ແລະ ໄທ ຕ່າງປະເທດທີ່ເຂົ້າມາຮັບຊົມ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍແຫຼະພີ່ນ້ອງເອີຍ. ບ່າວຈັນກໍຈະໄດ້ອຳລາພາຈາກນຳພີ່ນຳນ້ອງນຳ FC ໝົດສູ່ຜູ້ສູ່ຄົນໄປກ່ອນ. ພົບກັນໃນໂອກາດຕໍ່ໄປ ຫຼືວ່າຄລິບຕໍ່ໄປ. ສຳລັບຄລິບນີ້ເບິ່ງແລ້ວກໍກົດໄລກົດແຊ ກົດຕິດຕາມແດ່ເດີ. ສິ່ງສຳຄັນກໍຢ່າລືມກົດກະດິ່ງແຈ້ງເຕືອນໄວ້ຫັ້ນນະພີ່ນ້ອງເອີຍເນາະ ເພື່ອບໍ່ພາດຄລິບຂອງບ່າວຈັນ. ເອົາ ລາຕີສະຫວັດ ໄປກ່ອນພີ່ນ້ອງ ບາຍບາຍ. ເອົານົກໃສ່ຖົງ.